ເຈົ້າເອີຍ. ຈັກແມງອີ່ຫຍັງບໍ່ກິນໃບໝາກກ້ຽງຂ້ອຍ. ນີ້ເດ ຜູ້ໃດຮູ້ບອກແດ່. ເດັດຖິ້ມນີ້ດີບໍ່ນີ້? ມັນເປັນຈັ່ງຊີ້ນີ້ ເດັດຖິ້ມ. ເດັດຖິ້ມເນາະ ມັນຊິປົ່ງໄປໃສ່ໝູ່ໃບອື່ນ. ບໍ່ຮູ້ມັນເປັນອີ່ຫຍັງ. ໂອ້ຍ ຊິໄດ້ສີດຢາເດ້ນີ້ ເປັນຈັ່ງຊີ້ເນາະ. ເຮັດຈັ່ງຊີ້ມັນກໍຊິໄດ້ສີດຢາແລ້ວ ໃບໝາກກ້ຽງ. ເອົ້າ ມັນເປັນແມງກິນນະປະ. ຜູ້ໃດຮູ້ບອກແດ່ນີ້ ເຮັດຈັ່ງໃດນີ້? ໃບໝາກກ້ຽງນີ້ ຄັນມັນເປັນມອດ ເປັນຈັ່ງຊີ້ນະ ເຮົາຕ້ອງເຮັດຈັ່ງໃດ? ໃສ່ຢາບໍ່? ຊ່າງວ່າມາກິນຂອງຂ້ອຍເນາະ ມັນແຮ່ງກຳລັງງາມ. ຈະແມ່ນເຈົ້າອຶດອັນກິນເນາະ. ມັນເປັນມອດ ເປັນມອດຈັ່ງຊີ້ນະ. ເດ້ ປິດຖິ້ມເນາະ ຢ້ານມັນໄປແຜ່ໃສ່ໃບອື່ນ. ໂອ້ຍ ມັນກຳລັງງາມເນາະ ກຳລັງຂຶ້ນ. ຫາກໍປູກໄດ້ປີນີ້ເປັນປີທີສອງນີ້ນະ ກຳລັງຂຶ້ນ ກຳລັງງາມ. ແມງອີ່ຫຍັງໝູມາກິນເຈົ້າເອີຍ? ຜູ້ໃດຮູ້ວິທີບອກແດ່ເດີ ເຮັດຈັ່ງໃດນີ້? ວັນນີ້ຂ້ອຍຊິບໍ່ມີແມງມາກິນນີ້. ໂອ້ຍ ເສຍດາຍເດ້ ມັນງາມ. ຜູ້ໃດຮູ້ວິທີກໍບອກແດ່. ມີຫຼາຍຕົ້ນເດ້ນີ້ຊິເປັນນີ້. ປູກຢູ່ນີ້ຈັກຕົ້ນບຸ ຫ້າຫົກຕົ້ນນີ້ແຫຼະ. ໂຕອີ່ຫຍັງບຸມາກິນມັນນີ້? ໂຕເພ້ຍບໍ? ກຳລັງງາມ ກຳລັງເປັນຕາແຍງ. ພະເຈົ້າເອີຍ ຂ້ອຍກຳລັງເປັນຕາແຍງສວນຂ້ອຍ. ຜູ້ໃດຮູ້ກໍບອກແດ່ເດີ ເຮົາຕ້ອງເຮັດຈັ່ງໃດ?